ປັນຈັ່ງໃດກ່ອນຊິເປັນແບບນີ້ນະ? ຂາດເລືອດ ໄຂ້ບໍ່? ເອີ ໄຂ້ມາແລ້ວກະຕໍ່ ແລ້ວກະແບບເປັນຕັບອ່ອນແອນີ້ນະ. ອໍ ເປັນຕັບອ່ອນແອພ້ອມ ກໍເລີຍແບບວ່າໄປໂຮງພະຍາບານແບບກະທັນຫັນເລີຍ. ອີກສອງສາມມື້ພຸ້ນແຫຼະ. ໝໍເພິ່ນໃຫ້ກັບມື້ໃດ? ອີກສອງສາມມື້ຈັ່ງກັບໄດ້. ອີກປະມານ 15 ມື້ ໝໍຈັ່ງໃຫ້ກັບຫັ້ນເດ້. ເອີ ປາໂທ້ ເພິ່ນເປັນຫຍັງນະ? ແບບວ່າເລືອດບໍ່ມີ. ແບບຂາດເລືອດ. ແມ່ນ ໄຂ້ຫຍັງ ເຂົາເອີ້ນໄຂ້ວີຣອຍບໍ ເຂົາເຈົ້າເອີ້ນ. ກໍເລີຍແບບວ່າຕອນນີ້ນະບໍ່ມີເງິນມີຄຳບໍ? ແມ່ນ ບໍ່ມີເງິນຊິຊື້ກິນ. ບໍ່ມີເງິນຊິຊື້ກິນເລີຍ. ແມ່ນ. ໂອ້ ເນາະ ໂທຫາກັບທາງບ່າວແອນກໍບໍ່ມີງົບສ່ວນຕົວຄືກັນຫັ້ນແຫຼະ ກໍມີແຕ່ວ່າອາໄສທາງຜູ້ຫຼັກຜູ້ໃຫຍ່ເພິ່ນພຸ້ນແຫຼະ. ອັນນີ້ກໍມີແຕ່ວ່າ ຖ້າວ່າເຈົ້າຊິໂທມາຂໍຄວາມຊ່ວຍເຫຼືອ ກໍຊິອັບເດດໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງຫັ້ນນະ. ກໍຄືການທີ່ບ່າວແອນໄປຊ່ວຍເຫຼືອເພິ່ນແຕ່ກ່ອນ ກໍເງິນຕົວເອງມັນກໍບໍ່ຫຼາຍປານໃດຫັ້ນແຫຼະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວແອນສະຕູດິໂອ ຫຼືວ່າເຟສບຸກແຟນເພຈບ່າວແອນອີກແລ້ວ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະພໍດີວ່າມາຊົນຮົ່ມຊົນເຢັນເນາະ ພີ່ນ້ອງເນາະ. ຫຼັງຈາກທີ່ກິນເຂົ້າທ່ຽງແລ້ວເນາະ ກໍຄືຕອນນີ້ບ່າວແອນກະຍັງຢູ່ບ້ານຂອງນ້ອງແຕເພິ່ນອີກຄືເກົ່ານັ້ນແຫຼະ. ກໍພໍດີວ່າມີທາງສາວຄຳນຽງເນາະ ພີ່ນ້ອງເນາະ ໂທມາຂໍຄວາມຊ່ວຍເຫຼືອຈາກບ່າວແອນວ່າຕອນນີ້ນະ ທາງຜົວນະເຂົ້າໂຮງບານຢູ່ແຂວງສະຫວັນນະເຂດນີ້ແຫຼະ ແລະທີ່ນີ້ນະບໍ່ມີເງິນຈ່າຍຄ່າເລືອດເນາະ ພີ່ນ້ອງເນາະ. ຄືທາງຜົວເພິ່ນນະ ຕອນນີ້ນະ ໄດ້ເຂົ້າເລືອດນະສອງຖົງ ແຕ່ວ່າເບິດເງິນໄປແລ້ວ 4 ລ້ານ 6 ບໍ່ລວມຄ່າຢູ່ຄ່າກິນ ຄ່າຫ້ອງເນາະ ພີ່ນ້ອງເນາະ. ເພິ່ນກໍເລີຍໂທມາຂໍຄວາມຊ່ວຍເຫຼືອ ກໍຄືສາວຄຳນຽງນີ້ເພິ່ນຈະເປັນຄົນກຳປູເຈຍເນາະ ພີ່ນ້ອງເນາະ. ເປັນຄົນກຳປູເຈຍ ຫຼືວ່າເປັນຄົນຂະເໝນນັ້ນແຫຼະເນາະ ພີ່ນ້ອງເນາະ. ກໍຄລິບນີ້ບໍ່ຮູ້ວ່າ FC ຍັງຈຳໄດ້ຫຼືບໍ່ ເພາະວ່າແຕ່ກ່ອນນະ ບ່າວແອນເຄີຍເດີນທາງໄປກ່ອນແຕ່ແລກໆ ເພາະວ່າເພິ່ນນະປະກາດຕາມຫາຍາດຕິພີ່ນ້ອງ ແລະທີ່ນີ້ຫຼັງຈາກທີ່ບ່າວແອນໄດ້ໄປເຫັນຄອບຄົວເພິ່ນ ແລະເພິ່ນນະເປັນຄົນທີ່ບໍ່ມີບ່ອນຢູ່ບ່ອນເຊົາເນາະ ພີ່ນ້ອງເນາະ ອາໄສໄປປູກຜັກໃນນາເຈົ້າຂອງທີ່ ແລະກະຢູ່ໃນກະທ່ອມເພິ່ນເລີຍເນາະ ພີ່ນ້ອງ. ແລະທີ່ນີ້ບ່າວແອນກໍເລີຍວ່າ ຖ່າຍຄລິບແບບຊ່ວຍເຫຼືອເພິ່ນ ບ່າວແອນກໍຈົນໄດ້ພາທັງອ້າຍຕຽງເພິ່ນນະເຂົ້າໄປເນາະ ພີ່ນ້ອງເນາະ. ອ້າຍຕຽງເພິ່ນເຂົ້າກະຄ່ອນຂ້າງຈະຫຼາຍມື້ພໍສົມຄວນໄດ໋ເນາະ ພີ່ນ້ອງເນາະ. ກໍບໍ່ຮູ້ວ່າເປັນຍ້ອນຫຍັງ ປັດຈຸບັນນີ້ອ້າຍເພິ່ນກໍບໍ່ໄດ້ເຂົ້າໄປ ກໍພໍດີເພິ່ນກໍເລີຍໂທມາຫາບ່າວແອນມື້ກີ້ນີ້ວ່າຈະຂໍຄວາມຊ່ວຍເຫຼືອເນາະ. ບ່າວແອນກໍບໍ່ຮູ້ວ່າຊິຊ່ວຍເຫຼືອຈັ່ງໃດເນາະ ກໍມີແຕ່ວ່າບ່າວແອນຈະອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງ ບາງທີມີຜູ້ຫຼັກຜູ້ໃຫຍ່ຢາກຊ່ວຍທາງເພິ່ນຫັ້ນແຫຼະເນາະ. ກໍແມ່ນຢູ່ວ່າເພິ່ນນະເປັນຄົນຂະເໝນ ແຕ່ວ່າເພິ່ນນະອາດຈະບໍ່ໄດ້ກັບເມືອປະເທດເພິ່ນແລ້ວ. ບາງທີ FC ທາງຝັ່ງໄທເພິ່ນກໍແບບວ່າຢູ່ບ້ານເພິ່ນນະເຄີຍເກີດເລື່ອງກັບຂະເໝນເນາະ ພີ່ນ້ອງ ເພິ່ນກໍເລີຍແບບວ່າບາງຄົນກໍຄິດແບບວ່າ ໂອ້ ບໍ່ຢາກຊ່ວຍຂະເໝນຫັ້ນນະ ພີ່ນ້ອງ ກໍປະມານນີ້. ກໍມີແຕ່ວ່າບ່າວແອນຈະອັບເດດໃຫ້ທາງຜູ້ຫຼັກຜູ້ໃຫຍ່ ຄົນທີ່ໃຈບຸນ ບາງທີເພິ່ນຢາກຊ່ວຍທາງຄອບຄົວສາວຄຳນຽງ ຫຼືວ່າຊ່ວຍອອກຄ່າເລືອດໃຫ້ທາງຜົວເພິ່ນນັ້ນແຫຼະເນາະ. ກໍຄືໝໍເພິ່ນກຳນົດໃຫ້ກັບບ້ານໄດ້ນັ້ນ ຫຼືວ່າຍັງດົນພໍສົມຄວນເນາະ. ເອົາ ຄັນຊັ້ນເພື່ອເປັນການຊັກຊ້າເສຍເວລາ ບ່າວແອນກະຈະເອົາຄລິບທີ່ບ່າວແອນໂທຄຸຍກັບເພິ່ນ ຫຼືວ່າວິດີໂອໂທກັບເພິ່ນ ກະຈະອັບໂຫຼດລົງໃຫ້ພໍ່ແມ່ພີ່ນ້ອງ FC ຫຼືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນ ຖ້າວ່າຄົນໃດຢາກຊ່ວຍ ທາງບ່າວແອນກະຍິນດີຊິເປັນສະພານບຸນໃຫ້ທາງຜູ້ຫຼັກຜູ້ໃຫຍ່. ຖ້າວ່າບໍ່ມີຜູ້ຫຼັກຜູ້ໃຫຍ່ຊ່ວຍ ບ່າວແອນກະຄົງຈະບໍ່ໄດ້ເດີນທາງໄປຫາເພິ່ນເນາະ. ດ້ວຍນ້ຳພັກນ້ຳແຮງທາງບ່າວແອນເອງນີ້ກະສະເພາະລ້ຽງຄອບຄົວກະຍັງຊິບໍ່ລອດເນາະ ພີ່ນ້ອງເນາະ. ບໍ່ແມ່ນວ່າເປັນຢູທູບແລ້ວຊິມີເງິນມີຄຳ ກະບໍ່ແມ່ນເດີພີ່ນ້ອງເອີຍ. ກະເບິ່ງຍອດວິວບ່າວແອນຫັ້ນແຫຼະ ໜຶ່ງມາກະບ່າວແອນກະເປັນຊ່ອງນ້ອຍເນາະ ພີ່ນ້ອງເນາະ ຍອດວິວກະສ່ຳທີ່ເຫັນຫັ້ນແຫຼະ. ກະຊັ້ນກະເພື່ອເປັນການຊັກຊ້າເສຍເວລາ ກໍຝາກພໍ່ແມ່ພີ່ນ້ອງ FC ປ້າລຸງແດ່ເດີພີ່ນ້ອງ ຖ້າວ່າຢາກຊ່ວຍທາງຄອບຄົວເພິ່ນ ກະທາງເຮົາກະຍິນດີຊິເປັນສະພານບຸນໃຫ້. ເອົາ ຄັນຊັ້ນກະໄປຫາ ຫຼືວ່າໄປ ປສຳພາດ ຫຼືວ່າໄປເບິ່ງຄລິບທີ່ບ່າວແອນສຳພາດເພິ່ນເລີຍເນາະ ພີ່ນ້ອງເນາະ. ໂອ້ ໄປຫຍັງໂຮງບານນະ? ຜົວບໍ່ມີເລືອດ. ຜົວບໍ່ມີເລືອດ ກໍເລີຍໂທມາຂໍຄວາມຊ່ວຍເຫຼືອ. ໂດຍ. ໂອ້ ໄປຈັກມື້ແລ້ວນະ? ກໍໄດ້ສອງມື້. ສອງມື້ແລ້ວ. ແມ່ນ. ນັ່ງດູ ມັນລາຍຕານະ. ຫື? ນັ່ງລົງດູ ມັນລາຍຕາ. ປິ່ນອອກໄປທາງກາງແຈ້ງແດ່. ກໍຄືຕອນນີ້ນະ ຜົວເຂົ້າໂຮງບານບໍ່? ໂດຍ. ສອງມື້ແລ້ວ. ສອງມື້ແລ້ວ. ອໍ ເພິ່ນເປັນຫຍັງນະ? ແບບວ່າເລືອດບໍ່ມີ. ແບບຂາດເລືອດ. ແມ່ນ ໄຂ້ຫຍັງເພິ່ນ ໄຂ້ບີລອຍບໍ ເຂົາເຈົ້າເອີ້ນ. ກໍເລີຍແບບວ່າຕອນນີ້ນະ ບໍ່ມີເງິນມີຄຳບໍ? ແມ່ນ. ບໍ່ໄດ້ໂທຫາທາງອ້າຍຕຽງເພິ່ນບໍ? ເຮົາບໍ່ໄດ້ເອົາໂທລະສັບເຄື່ອງນັ້ນມາ. ໄອ້ໂທລະສັບຜົວ. ໂດຍ. ເຮົາບໍ່ມີເຂົາ. ໂດຍ ໂດຍ. ໂທຫາກັບທາງບ່າວແອນກໍບໍ່ມີງົບສ່ວນຕົວຄືກັນຫັ້ນແຫຼະ ກໍມີແຕ່ວ່າອາໄສທາງຜູ້ຫຼັກຜູ້ໃຫຍ່ເພິ່ນພຸ້ນແຫຼະ. ອັນນີ້ກໍມີແຕ່ວ່າ ຖ້າວ່າເຈົ້າຊິໂທມາຂໍຄວາມຊ່ວຍເຫຼືອ ກໍຊິອັບເດດໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງຫັ້ນນະ. ສາວຄຳນຽງເນາະ ພີ່ນ້ອງເນາະ ສາວຄົນຂະເໝນເນາະ. ແມ່ນ. ແຕ່ວ່າເພິ່ນມາຢູ່ລາວຫຼາຍປີແລ້ວພີ່ນ້ອງ ແຕ່ວ່າຈົນໄດ້ສ້າງຄອບຄົວກັບໜຸ່ມລາວ ມີລູກນຳກັນສອງຄົນແລ້ວ. ຄືປັດຈຸບັນນີ້ນະ ເດືອດຮ້ອນແຮງເນາະ ພີ່ນ້ອງເນາະ ບໍ່ມີເງິນຄ່າເລືອດ ຫຼືວ່າຄ່າຢູ່ຄ່າກິນ. ປັດຈຸບັນນີ້ນະ ລາວເຂົ້າໂຮງໝໍຢູ່ແຂວງສະຫວັນນະເຂດ ກໍເລີຍໂທມາຂໍຄວາມຊ່ວຍເຫຼືອຈາກບ່າວແອນ ເພິ່ນເຫັນບ່າວແອນເຄີຍນີ້ແຫຼະ ໄປຊ່ອຍເຫຼືອເພິ່ນເນາະ ພີ່ນ້ອງເນາະ. ກໍຄືການທີ່ບ່າວແອນໄປຊ່ອຍເຫຼືອເພິ່ນແຕ່ກ່ອນ ກໍເງິນຕົວເອງມັນກໍບໍ່ຫຼາຍປານໃດຫັ້ນແຫຼະ. ກໍມີແຕ່ວ່ານີ້ແຫຼະ ຈະອັບເດດລົງໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເດີ. ກໍມີແຕ່ວ່າລອງໂທໄປປຶກສາທາງອ້າຍລາວລອງເບິ່ງ ອ້າຍຕຽງນະ ລາວໜ້າຈະມີຜູ້ຫຼັກຜູ້ໃຫຍ່ຫຼາຍ ເພາະວ່າລາວກໍເຄີຍຊ່ອຍເຈົ້າມາກ່ອນນະ. ແມ່ນ. ແຕ່ໂທລະສັບເຄື່ອງນັ້ນບໍ່ໄດ້ເອົາມາໃຫ້ລູກ ໃຫ້ໂທລະສັບ. ໂດຍ ໂດຍ. ກະມາກະທັນຫັນນະ. ຄືຖາມວ່າໄຂ້ຈັກມື້ວ່າ ມັນກອບ 4 ອາທິດເດ້. ອາການໜັກ ອາການໜັກເຕີບບໍ່? ແມ່ນ ແບບໜັກ ບາດນີ້ໝໍໃຫ້ໃສ່ເລືອດເນາະ ບາດນີ້ໃສ່ເລືອດກໍສອງຖົງ. ໃສ່ໄປສອງຖົງແລ້ວ. ແມ່ນ. ແຕ່ວ່າເຂົາເຈົ້າຖາມວ່າສະຕິເພິ່ນມີບໍ່ນະ ແບບວ່າເພິ່ນຫຼົງໆລືມໆຫັ້ນນະ. ຖົງລະຈັກລ້ານນະ? ນີ້ເຂົາເຈົ້າເອົາເງິນກັບເຮົາລະ 4 ລ້ານ 6 ສອງຖົງອະ. ສອງຖົງນະ 4 ລ້ານ 6. ແມ່ນ. ສະແດງວ່າໄປສອງມື້ນີ້ເບິດ 4 ລ້ານແລ້ວ. ຄ່າຢາ ຄ່າຢາຕ່າງຫາກ ຄ່ານອນຕ່າງຫາກ. ຄ່າຢາຕ່າງຫາກ ແຕ່ວ່າຄ່າເລືອດນະ 4 ລ້ານ 6. ແມ່ນ. ແຕ່ວ່າຄ່າຢາມັນກໍມີອີກເນາະ ຄ່າຢູ່ຄ່າກິນ ໂອ້ ລວມໆແລ້ວນີ້ກໍເບິດຫຼາຍເຕີບແລ້ວເນາະ. ແມ່ນ ແບບວ່າເຮົາຢືມເຈ້ເຮົາກ່ອນ. ຢືມເຈົ້າຂອງອັນສວນເພິ່ນບໍ່? ແມ່ນ ຫາໃຊ້ໜີ້ແຫຼະບັດນີ້. ເງິນບໍ່ມີບັດແຮ່ງ ແລ້ວບໍ່ເນາະ ເປັນໃຊ້ເນາະ. ເຕີມມາຕິ. ໂດຍ ໂດຍ. ທາງບ່າວແອນກໍບໍ່ຮູ້ວ່າຊິຊ່ອຍທາງໃດ ສາວຄຳນຽງເອີຍ ເພາະວ່າເຮົາກໍບໍ່ມີຜູ້ຫຼັກຜູ້ໃຫຍ່ອັນທີ່ແບບວ່າຊ່ວຍເຫຼືອເຮົາຕະຫຼອດເວລາຫັ້ນນະ. ເຮົາກໍມີແຕ່ວ່າອັບເດດໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງນີ້ແຫຼະ ຖ້າວ່າບຸນວາດສະໜາເຮົາມີ ເພິ່ນກໍຊ່ວຍເຮົາຫັ້ນນະ. ມັນກໍດີຢ່າງໜຶ່ງ ທີ່ຄ້າຍໆ ເມື່ອວານນີ້ແບບບໍ່ຮູ້ໂຕນະ ມີແຕ່ນອນຢ່າງດຽວ. ແຕ່ວ່າໄຄຂຶ້ນກວ່າມື້ວານນີ້ເນາະ ມື້ນີ້ເນາະ. ແຕ່ວ່າໝໍບໍ່ໃຫ້ເມືອ. ເຈົ້າຢູ່ ໝົດເງິນ. ເຈົ້າຢູ່ໃນຫ້ອງເພິ່ນບໍ່ຕອນນີ້? ຍ່າງໄປເບິ່ງເບິ່ງດູ ຍ່າງເຂົ້າໄປຖ່າຍຄລິບເພິ່ນມາທາງຫຼັງເບິ່ງດູ ເປີດກ້ອງຫຼັງໃຫ້ເບິ່ງດູ. ໂດຍ. ໂອ້ ມັນກະໄກຫັ້ນນະອ້າຍເອີຍ ກໍເລີຍບໍ່ໄດ້ໄປນີ້ແຫຼະ. ອໍ. ເປັນຈັ່ງໃດກ່ອນຊິເປັນແບບນີ້ນະ? ຂາດເລືອດ ໄຂ້ບໍ່? ເອີ ໄຂ້ມາແລ້ວກະຕໍ່ ແລ້ວກະແບບເປັນຕັບອ່ອນແອນີ້ນະ. ອໍ ເປັນຕັບອ່ອນແອພ້ອມ. ໂດຍ. ໂດຍ ໂດຍ ກໍເລີຍແບບວ່າໄປໂຮງພະຍາບານ ກໍເລີຍແບບວ່າໄປໂຮງພະຍາບານແບບກະທັນຫັນເລີຍ. ອີກສອງສາມມື້ພຸ້ນແຫຼະ. ໝໍເພິ່ນໃຫ້ກັບມື້ໃດ? ອີກສອງສາມມື້ຈັ່ງກັບໄດ້. ອີກປະມານ 15 ມື້. ໝໍຈັ່ງໃຫ້ກັບຫັ້ນເດ້. ເອີ. ປາໂທ້ ຢູ່ປະມານ 15 ມື້ ແລ້ວຊິເອົາເງິນຄຳມາແຕ່ໃສບາດນີ້ ໃຊ້ບາດນີ້? ໂອ້ຍ ກໍເຈ້ເພິ່ນນີ້ແຫຼະຊ່ອຍ. ຊ່ອຍໄປແລ້ວແຫຼະ ມາເຮັດວຽກແທນເພິ່ນບາດນີ້. ເອີ ຊ່ອຍເພິ່ນນີ້ແຫຼະ ຜົມກໍຢູ່ກັບເພິ່ນເນາະ. ເອີ. ເພິ່ນກໍຊິເອົາໄມ້ເອົາຕອກໄປສ້າງໃຫ້ຢູ່ແລ້ວ. ໂດຍ ໂດຍ. ເພິ່ນກໍຊື້ໄມ້ຊື້ຕອກໄປເຮັດ. ໂດຍ ໂດຍ. ຈັກຊິຊ່ວຍຈັ່ງໃດ ບ່າວແອນກໍໄດ້ ບ່າວແອນກໍບໍ່ມີເງິນມີຄຳຄືກັນ. ເອີ. ມີແຕ່ອາໄສທາງຜູ້ຫຼັກຜູ້ໃຫຍ່ເພິ່ນພຸ້ນແຫຼະເບິ່ງ ວ່າເພິ່ນຊິຊ່ວຍເຮົາບໍ່ຫັ້ນນະ. ກໍນັ້ນແຫຼະ. ໂດຍ ຖ້າວ່າເພິ່ນຊ່ວຍເຮົາກໍຖືວ່າບຸນວາສະໜາຂອງເຮົາ. ໂດຍ ໂທລົງເບິ່ງແຫຼະ. ໂດຍ ໂດຍ ກໍມີແຕ່ວ່າບ່າວແອນຊິອັບເດດລົງໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງ. ໂດຍ ໂດຍ. ກໍມີແຕ່ສູ້ໆຫັ້ນແຫຼະອ້າຍ ລູກເຕົ້າກໍມີແລ້ວເດ້ ຄັນບໍ່ສູ້ບໍ່ໄດ້ເດ້. ເອີ ກໍຊ່ອຍຫາກັນໄປແຫຼະ. ໂດຍ ບ່າວແອນກໍຊິພະຍາຍາມຊ່ວຍຢູ່ ກໍຊ່ວຍໄດ້ສ່ຳທີ່ເຮົາຊ່ວຍນີ້ແຫຼະ ຊ່ວຍອອກຄລິບອອກຫຍັງໃຫ້ນີ້ແຫຼະອ້າຍ. ໂດຍ ໂດຍ. ຄັນວ່າຊ່ວຍເລື່ອງເງິນເລື່ອງຄຳ ເຮົາກໍບໍ່ມີຄືກັນຫັ້ນແຫຼະ ເວົ້າຕົງໆເລີຍ. ເອີ ພໍໆກັນ. ພໍໆກັນ ໄປຖ່າຍຄລິບກໍໄດ້ເດືອນລະເລັກລະໜ້ອຍ ບໍ່ຈຸ້ມຮອດຄ່ານ້ຳມັນ. ບໍ່ແມ່ນວ່າເປັນຢູທູບແລ້ວຊິມີເງິນມີຄຳ ກໍບໍ່ມີຄືກັນອ້າຍເອີຍ. ເອີ. ມີແຕ່ອາໄສທາງຜູ້ ມີແຕ່ອາໄສທາງຜູ້ຫຼັກຜູ້ໃຫຍ່ເພິ່ນ ເຮົາກໍໄດ້. ສ່ຳນີ້ແຫຼະ. ໂດຍ ໂດຍ ພັກຜ່ອນເດີອ້າຍເດີ. ໂດຍ ໂດຍ ໂດຍ. ເອົາຄລິບອອກຊ່ອຍເດີ. ໂດຍ ໂດຍ. ກໍມີໃຫ້ຊາວຄຳມຽງເພິ່ນເວົ້າຕໍ່ກໍໄດ້. ເຫັນສະພາບເພິ່ນກໍຖືວ່າໜັກເຕີບເນາະ ຈົນໄດ້ໃສ່ອົກຊີ. ໂດຍ. ເອົ້າ ກໍຈັກຊິວ່າຈັ່ງໃດ ກໍໄດ້ຮູ້ເລື່ອງລາວຂອງຊາວຄຳນຽງ ເພິ່ນເປັນຄົນກຳປູເຈຍ ພີ່ນ້ອງເອີຍ ແຕ່ວ່າມາຢູ່ລາວ ຖືວ່າເປັນຄົນລຳບາກຄົນໜຶ່ງ. ຖ້າຜູ້ໃດຈຳໄດ້ກໍໜ້າຊິເຫັນເນາະ ຄລິບບ່າວແອນເຄີຍໄປອັບເດດກັບທາງບ່າວຕຽງເພິ່ນແຕ່ກ່ອນນັ້ນແຫຼະ. ກໍຄືຕອນນີ້ເພິ່ນໂທມາຂໍຄວາມຊ່ວຍເຫຼືອເດີພີ່ນ້ອງ. ຖ້າວ່າຄົນໃດຢາກຊ່ວຍເຫຼືອເພິ່ນ ຫຼືວ່າມີຈິດໃຈໃຈສັດທາຢາກຊ່ວຍເພິ່ນກະ ເຮົາກະຊິເປັນ ທຳໜ້າທີ່ເປັນສະພານບຸນໃຫ້ແຫຼະ ພີ່ນ້ອງເອີຍ. ເອົ້າ ຄັນຊັ້ນກະບໍ່ມີຫຍັງຫຼາຍເດີ ຖ້າວ່າມີຂ່າວມີຄາວກໍຊິໂທໄປຫາອີກເດີ. ໂດຍ. ເອົ້າ ສະບາຍດີ. ສະບາຍດີ.